ເຈົ້າ, ຂໍສະບາຍດີຕອນເຊົ້າ. ກ່ອນອື່ນຮຽນທ່ານ ສົມສັກ ພົງຄຳຫານ ຄະນະປະຈຳພັກແຂວງ, ປະທານກວດກາພັກລັດແຂວງ, ທັງແມ່ນຜູ້ຊີ້ນຳວຽກງານຮອບດ້ານເມືອງຕຸ້ມລານທີ່ເຄົາລົບນັບຖື. ຮຽນທ່ານ ວັນເພັງ ອິນຕະສອນ ປະທານປົກຄອງເມືອງທີ່ເຄົາລົບນັບຖືຢ່າງສູງ. ຮຽນບັນດາທ່ານຮອງເລຂາຄະນະປະຈຳ, ບັນດາທ່ານກຳມະການພັກເມືອງ, ຫົວໜ້າຫ້ອງການ, ຮອງຫ້ອງການທີ່ເຄົາລົບນັບຖືຢ່າງສູງ. ຮຽນບັນດາທ່ານນັກກິລາ ທີມຍິງ, ທີມຊາຍ, ຕະຫຼອດຮອດພະນັກງານລັດຖະກອນ, ນາຍ ແລະ ພົນຕຳຫຼວດ, ນາຍ ແລະ ພົນທະຫານ, ນັກຮຽນ, ນັກສຶກສາ, ຊາວໜຸ່ມ, ເຍົາວະຊົນ ແລະ ປະຊາຊົນເຜົ່າທີ່ເຂົ້າຮ່ວມໃນງານຄັ້ງນີ້ ທຸກທົ່ວໜ້າທີ່ຮັກແພງທັງຫຼາຍ. ມື້ນີ້ພວກເຮົາໄດ້ມາເຕົ້າໂຮມຢູ່ສະຖານທີ່ນີ້ ເພື່ອພ້ອມກັນຈັດງານບຸນຊ່ວງເຮືອປະຈຳປີ ທີ່ພວກເຮົາເຄີຍປະຕິບັດກັນມາໃນແຕ່ລະປີ. ມາຮອດປີນີ້ກະແມ່ນຄົບຮອບ 20 ປີໃນການຈັດງານບຸນຊ່ວງເຮືອຄັ້ງນີ້. ແມ່ນຢູ່ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວກອງທັບ, ກຳລັງປະກອບອາວຸດ, ທົ່ວປວງຊົນລາວທັງບັນດາເຜົ່າ ອອກແຮງແຂ່ງຂັນ ສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງຂະບວນຟົດຟື້ນ. ຕິດພັນກັນນີ້, ພວກເຮົາກໍສືບຕໍ່ຈັດຕັ້ງປະຕິບັດຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງແຂວງສາລະວັນພິເສດ ແລະ ແມ່ນພວມໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງເມືອງຕຸ້ມລານ ບານມ່ວນຊື່ນ. ໃນການສະເຫຼີມສະຫຼອງງານເທດສະການຕ່າງໆ ເປັນຂະບວນຢ່າງຟົດຟື້ນ. ມື້ນີ້ພວກເຮົາໄດ້ພ້ອມພຽງຮຽງໜ້າກັນຈັດງານບຸນຊ່ວງເຮືອປະຈຳປີ 2000 ຂຶ້ນ ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນວັນບຸນສຳຄັນຕ່າງໆຂອງພັກ ຂອງຊາດ ກໍຄືການສະຫຼອງວັນສະຖາປະນາ ສປປ ລາວ ວັນທີ 2 ທັນວາ ຄົບຮອບ 50 ປີ ເປັນວັນຄົບຮອບອີກວາລະໜຶ່ງ. ຂ້າພະເຈົ້າໃນນາມຄະນະຮັບຜິດຊອບຈັດງານບຸນຊ່ວງເຮືອປະຈຳປີ 2025 ມີຄວາມພາກພູມໃຈເປັນຢ່າງຍິ່ງ ແລະ ເປັນກຽດຢ່າງສູງທີ່ໄດ້ຕາງໜ້າອົງການປົກຄອງເມືອງ ຂໍຮຽນລາຍງານໃນການຫ້າງຫາກະກຽມງານບຸນຊ່ວງເຮືອປີນີ້ ຕໍ່ທ່ານປະທານຈັດງານ ແລະ ບັນດາທ່ານແຂກທຸກພາກສ່ວນຮັບຊາບລະອຽດດັ່ງນີ້. ໜຶ່ງ, ພາຍຫຼັງທີ່ຮັບການແຕ່ງຕັ້ງຈາກສະຫາຍເລຂາພັກເຈົ້າເມືອງ, ພວກເຮົາກໍໄດ້ຂຸ້ນຂ້ຽວແຕ່ງຕັ້ງຄະນະຮັບຜິດຊອບ, ຊີ້ນຳອະນຸກຳມະການຕ່າງໆ ກະກຽມງານບຸນຊ່ວງເຮືອ.